ບໍ່ຍົກເວັ້ນຈັກປະເທດ. ຟັງໃຫ້ດີ. ພະມ້າເປັນເລື່ອງຈິກຈອຍ ບັດເຂົາມານັ້ນເດີ ເປັນເລື່ອງຈິກຈອຍ. ເຂົາຟາດຈີນພຸ້ນ ເຂົາຟາດມິງອອງລາຍບຸນຫົວຂາດນະ ແລະ ຫົວໜ້າເສິກຕ່າງໆ ບໍ່ຍອມຈຳນົນບໍ? ບໍ່ຍອມຈຳນົນບໍ? ຍອມຈຳນົນເບິດ. ອັນນີ້ເຂົາຮ້ອງວ່າ ຄົນເຮົາຕ້ອງມີຫຍັງ? ເພິ່ງໄດ້ ຢູ່ໄດ້ ລອດໄດ້ ສາມຮົ່ມໂພສີ ພະພຸດ ພະທຳ ພະສົງ ເດີ ຟັງເອົາໄວ້ເດີ. ຜູ້ໃດມີຈິດໃຈ ມີຄຸນນະທຳ ມີສິນລະທຳ ມີສັດຈະທຳ ມີຄວາມຊື່ສັດ ມີສັດຈະທຳ ມີຍຸຕິທຳ ຜູ້ນັ້ນບໍ່ຈຳເປັນຕ້ອງສູ້ ຜູ້ນັ້ນເປັນພວກດຽວກັນ ເປັນຝ່າຍດຽວກັນ. ນັ້ນລະ ເຂົາຕັດຄໍບັກສອນໄຊ ບໍ່ໄດ້ແມ່ນຕັດຄໍຕົວຈິງດອກ ໝາຍຄວາມຍຶດອຳນາດເດີ. ຄັນເວົ້າວ່າຕັດຄໍຕົວຈິງ ມັນຊິຢ້ານ ມັນຍອມຈຳນົນແລ້ວ ຂໍຢູ່ ຂໍສາລະພາບ ກໍໄດ້ກິນໄດ້ຢູ່ ມີເຮືອນຢູ່ຢູ່ ແຕ່ບໍ່ໃຫ້ຫຼິ້ນການເມືອງ 40 ປີ. ຕະກຸນບັກສອນໄຊບໍ່ມີຈັກຄົນຈະໄດ້ຫຼິ້ນການເມືອງ. ອີວຽງທອງຫອຍແຫ້ງກໍປົດເບິດ 40 ປີບໍ່ໄດ້ເຂົ້າໃກ້ການເມືອງພວກນີ້ນະ. ແຕ່ວ່າໃຫ້ເຮືອນຫຼັງໜຶ່ງ ລົດຄັນໜຶ່ງ ເງິນກໍໃຫ້ແສນໜຶ່ງ ແສນດອນ ເບິດຕະກຸນມັນຫັ້ນ ກວດເບິ່ງ ຜູ້ໃດມີເກີນແສນດອນ ຍຶດເບິດ. ໃຫ້ມັນກິນຊາມຕາຍ. ອຳນາດປ່ຽນແລ້ວ ອຳນາດຊິປ່ຽນມືແລ້ວ ພວກໂຈນຈະໄດ້ຮ້ອງໄຫ້. ພວກໂຈນຈະໄດ້ຮ້ອງໄຫ້. ອຳນາດທີ່ເບື່ອເມົາກັນມາ ອຳນາດທີ່ສະສົມມາ 50 ປີຫັ້ນນະ ຈະໄດ້ຮ້ອງໄຫ້. ຟັງສັນຍານເດີລູກຫຼານເດີ ໃຫ້ພວກເຈົ້າຟັງສັນຍານ. ສູ້ເພື່ອພວກເຈົ້າ ສູ້ເພື່ອອະນາຄົດຂອງລູກເຈົ້າ ສູ້ເພື່ອອະນາຄົດຫຼານເຈົ້າ. ສຳລັບບັກສົມດີ ພົມສະຫວັດ ຂໍບອກຂໍເຕືອນມຶງ ລູກມຶງສອງສາມຄົນຫັ້ນນະ ມຶງຄິດວ່າມັນບໍ່ແມ່ນມີຊີວິດຫວາ? ມຶງຊິໄປຫາຂ້າຄົນຫັ້ນນະ ມຶງຊິໄປທຳມືເປື້ອນເລືອດບໍ? ແລ້ວມຶງຢູ່ບໍ່ໄດ້ໃດ໋. ເວລາເຂົ້າມານີ້ເອົາຂຶ້ນສານຕັດສິນເດ້. ຖ້າໂທດຂ້າຄົນ ກໍແມ່ນໂທດປະຫານຊີວິດ ຫຼືຕິດຄຸກຕະຫຼອດຊີວິດ. ຟັງເດີສົມດີເດີ ມຶງຢ່າເປັນໝາພານໃຫ້ບັກທອງລຸນ ມຶງຢ່າເປັນໝາພານໃຫ້ບັກສອນໄຊ ມຶງຢ່າເປັນໝາພານໃຫ້ຈີນ ມຶງຢ່າເປັນໝາພານໃຫ້ລັດຖະບານຮຸ່ນອີກຕໍ່ໄປ. ຂໍເຕືອນສະຕິພວກຄົນລາວທີ່ບໍ່ທັນຮູ້ຈັກທາງໃນ. ສະພາບບ້ານເມືອງກຳລັງຈະປ່ຽນໄປ ສູຮູ້ຈັກແລ້ວບໍ? ທຸກສິ່ງທຸກຢ່າງມັນກຳລັງມາ. ຄັນຊິເວົ້າລະດູຫຍັງເນາະ? ຢູ່ຢູເຄຣນເຂົາວ່າປະຕິວັດສີ Revolution Orange. ຢູ່ໃນເອເຊຍຊິແມ່ນຫຍັງ? ປະຕິວັດໄມ້ໄຜ່ບໍ? ຮະ? ໄມ້ໄຜ່ຊະເນາະ Bamboo Revolution ເນາະ ເອົາ Bamboo ຊະເນາະ. ພວກເຈົ້າຕ້ອງເປັນໄມ້ໄຜ່ເບິດທຸກຄົນເດີ ລ້ອມປະເທດໄວ້ເດີ ລ້ອມລູກລ້ອມຫຼານໄວ້ເດີ. ເລື່ອງນີ້ກໍວ່າລູກຊາຍຂ້ອຍກໍຜ່ານໂກໂຊໂວ ອັຟການມາໄດ໋. ຍິນດີ Welcome ໂລດ. ລຸງສຸນທະລາຈະມອບໜ້າທີ່ໃຫ້ເປັນຜູ້ບັນຊາການໂລດ ບັນຊາການໂລດ ກອງພັນໂລດ. ຄັນຜູ້ໃດມີຊັ້ນຢູ່ໃນອາເມລິກາ ຂັ້ນນາຍຮ້ອຍຂຶ້ນເມືອ ໃຫ້ບັນຊາການກອງພົນໂລດ. ຕຽມໄວ້ ລຸງສຸນທະລາຈະເສເລັກເບິດ ຈະໄປກວດແຖວເບິ່ງວ່າມັນໄດ້ບໍ່ ສົມເປັນບໍ່ ມີຄວາມເຂົ້າໃຈທາງການເມືອງບໍ່. ມີຄວາມເຂົ້າໃຈທາງການທະຫານບໍ່? ມີລະບຽບວິໄນບໍ່? ອັນນີ້ຟັງໃຫ້ໄວ້ ຟັງໃຫ້ດີພວກເຈົ້າ ແລະ ພວກຢູ່ໃນລາວ ທະຫານເລັກທະຫານນ້ອຍນັ້ນ ລຸງບໍ່ຊາດອກ ບໍ່ຊາ. ປ່ຽນເສື້ອອອກ ແກ້ອອກເສື້ອຫັ້ນນະ ແກ້ໂສ້ງອອກ. ເທົ່ານັ້ນ ປ່ຽນໃຈ. ເລື່ອງໂສເພນີ ລຸງຈະເອົາມາອົບຮົມ ແລະ ອະໄພຍະໂທດໃຫ້ ໃຫ້ປ່ຽນເປັນຄົນດີ ບໍ່ໃຫ້ຄ້າປະເວນີໃດ. ຄັນຜູ້ໃດຄ້າປະເວນີນີ້ ບໍ່ໄດ້ໃດ. ຕອນນີ້ກໍບໍ່ເປັນຫຍັງ ເພາະວ່າເຂົາບໍ່ມີກິນ ເຂົາບໍ່ມີກິນ ເຂົາກໍຂາຍເບິດຫັ້ນແຫຼະ. ເຂົາທຸກ ລຸງລອງເບິ່ງແລ້ວວ່າ ມັນຈະຕ້ອງຢູ່ໄປໄລຍະໜຶ່ງ. ຍ້ອນວ່າເຂົາທຸກເຂົາຍາກ ຍ້ອນວ່າລະບອບເປັນຈັ່ງຊີ້. ແຕ່ກ່ອນມັນກໍບໍ່ເປັນ ຄົນລາວເຮົາມີກຽດ ເຮົາຈະຕ້ອງໄດ້ອົບຮົມໃໝ່ເໝິດ ລູກຫຼານຫັ້ນນະ. ຕ້ອງໃຫ້ໂອກາດເຂົາ ເຮົາຈະໄປຕັດສິນເຂົາໂລດກໍບໍ່ໄດ້ ຊິໄປລົງໂທດເຂົາໂລດກໍບໍ່ໄດ້ເດີ. ເລື່ອງໂສເພນີຫັ້ນເປັນເລື່ອງແກ້ໄຂ ຄ່ອຍໆແກ້ ຄ່ອຍໆແກ້ ຄ່ອຍໆອົບຮົມ ເພາະວ່າເຂົາຈົນ ຄວາມຈົນມັນພາເປັນ ຄວາມຈົນມັນພາໄປ. ທະຫານຊັ້ນຜູ້ນ້ອຍ ຕຳຫຼວດຊັ້ນຜູ້ນ້ອຍ ເຮົາຈະໃຫ້ມີຄວາມໝັ້ນຄົງ ເຮົາຈະໃຫ້ມີຄວາມຍຸຕິທຳເຕັມທີ່ ເຮົາຈະໃຫ້ມີຢູ່ມີກິນ ມີອະນາຄົດ ທຸກຄົນເດີ ເບິດທຸກຄົນ. ຖ້າເມື່ອໃດລຸງມີບົດບາດອັນນີ້ແຫຼະ ເມື່ອນັ້ນພວກເຈົ້າສະບາຍໃຈໄວ້ໂລດ ໃຫ້ສະບາຍໃຈໄວ້ໂລດ. ລຸງເກີດມາລຸງກໍບໍ່ເຄີຍຄິດດອກ ວ່າມື້ໜຶ່ງຈະໄດ້ມາຮັບຜິດຊອບໃນຄວາມຈັ່ງຊີ້. ແຕ່ວ່າການເສຍສະຫຼະມັນສຳຄັນ ຕອບບຸນແທນຄຸນແຜ່ນດິນມັນສຳຄັນ. ເງິນເອົາໄປແລ້ວກໍຊິເຮັດຫຍັງ? ໝົດຄືເກົ່າ ກໍຊິຕາຍຄືເກົ່າ. ແຕ່ກ່ອນຊິຕາຍນັ້ນ ຂໍໃຫ້ຝາກຄຸນງາມຄວາມດີໄວ້. ທຸກສິ່ງທຸກຢ່າງຕ້ອງປ່ຽນ USA ປ່ຽນເບິດ. ເຄື່ອງທະຫານຕ້ອງປ່ຽນເຄື່ອງທັນສະໄໝ ບໍ່ແມ່ນເຄື່ອງລອກຈອກແລກແຈກ ຕ້ອງເປັນງົດງາມ. ຕ້ອງງົດງາມ. ຕຳຫຼວດຄືກັນ ບໍ່ໃຫ້ມີເກີບແຕະ ບໍ່ໃຫ້ມີລົດຈັກແຕດໆໆ. ຕຳຫຼວດນີ້ເສັງເອົາຄົນມີຄວາມຮູ້ ທີ່ຈະມາກຳກົດໝາຍ ຕ້ອງຮູ້ຈັກກົດໝາຍ ຕ້ອງຮູ້ຈັກສາກົນ ຕ້ອງຮູ້ຈັກທຸກສິ່ງທຸກຢ່າງ. ເອົາໄປຈາກການາດາ ເອົາໄປຈາກອາເມລິກາ ຕຳຫຼວດນັ້ນໄປເປັນແບບຢ່າງ ໄປສອນ. ເອົາໄປຈາກຝຣັ່ງເສດ ເອົາໄປຈາກອົດສະຕຣາເລຍ ຕຳຫຼວດລາວນີ້ແຫຼະ. ໃນການາດານີ້ກໍມີຕຳຫຼວດລາວນີ້ຫຼາຍ ເອົາໄປ ເອົາພວກນີ້ໄປອົບຮົມຝຶກສອນໃນເລື່ອງກົດໝາຍ ເລື່ອງການປົກຄອງ ໃນເລື່ອງລະບຽບວິໄນ. ບໍ່ມີຕຳຫຼວດຫາກິນ. ຕຳຫຼວດຈະລາຈອນຄືກັນ ຈະແກ້ໄຂເບິດ. ບໍ່ມີເກີບແຕະ ບອກໂລດວ່າບໍ່ມີເກີບແຕະ ແລະກໍບໍ່ມີອີກ ຂີ່ລົດຈັກແປດໆໆຫັ້ນນະ. ມາການປຶບ ມີລົດໃຫຍ່ລາດຕະເວນ ມີລົດສະຫຼາມລາດຕະເວນໄດ້ ຢ່າງນ້ອຍກໍຊື້ລົດທັນສະໄໝຕິດສີຕຳຫຼວດ. ທຸກຄຸ້ມມີລົດ ແຕ່ບໍ່ແມ່ນຂີ່ໄປເປັນສ່ວນຕົວໃດ໋. ເຂົ້າການປຶບຈັ່ງຂີ່ໄດ້ໃດ໋. ໄປວຽກໄປງານ ໄປເບິ່ງນັ້ນເບິ່ງນີ້ ແມ່ນຂີ່ລົດຫຼວງ. ເລີກການປັບ ເຈົ້າຂີ່ລົດຈັກເມືອບ້ານໄດ້ ແຕ່ບໍ່ໃຫ້ເອົາລົດນີ້ໄປບ້ານໃດ໋. ລະບຽບໂຕນີ້ປ່ຽນໄປເບິດ. ເໝືອນດັ່ງຕຳຫຼວດການາດາ ເຮັດວຽກຈົບແລ້ວ ເຂົ້າໄປປ່ຽນເຄື່ອງ ໃສ່ຊຸດຊີວິນອອກມາ ແລ້ວຂີ່ລົດຕົວເອງເມືອບ້ານ ຍ່າງເມືອບ້ານກໍໄດ້ ແຕ່ບໍ່ໃຫ້ໃຜຮູ້ຈັກ ບໍ່ເພັ່ນພ່ານ. ຕ້ອງເປັນຈັ່ງຊັ້ນເບິດ. ອັນນີ້ໃນການກະກຽມນີ້ ລຸງສຸນທະລາຂໍມີສ່ວນໜຶ່ງຮັບຜິດຊອບໃນນັ້ນ. ອາດຈະເປັນຄົນຄົນໜຶ່ງກໍໄດ້ ແລ້ວແຕ່ຈະແຕ່ງຕັ້ງ ແຕ່ວ່າໃຈຂອງລຸງເປັນແນວນັ້ນແທ້ໆ. ດຽວນີ້ສະແດງອອກແລ້ວ ບອກໃຫ້ຮູ້ຈັກ. ບໍ່ເປັນຫຍັງ ຫວຽດຕັ້ງກໍຕັ້ງໄປ ແຕ່ວ່າຫວຽດນັ້ນຕ້ອງຍອມອາເມລິກາ. ອາເມລິກາເຂົາໄປກວດບໍ່ຍາກດອກ ເຂົາມີເງິນ ເຂົາມີຄຳ ເຂົາມີລົດ ມີລາງ ມີເຄື່ອງບິນ. ອາເມລິກາເຂົ້າໄປກວດ, ຖ້າຫວຽດມາແຊກແຊງລາວ ມາວຸ່ນວາຍລາວນັ້ນ ອາເມລິກາຈັດການເອງ, ປ່ອຍໃຫ້ອາເມລິກາ, ເຮົາບໍ່ໄປລົບກັບຫວຽດ, ເຮົາຈະບໍ່ໄປລົບກັບຫວຽດ, ໃຫ້ຫວຽດຖອຍເບິດຈາກດິນລາວ, ຍົກເລີກການຄວບຄຸມທັງໝົດ. ຖ້າບໍ່ຊັ້ນຄວ່ຳບາດເສດຖະກິດ, ຖ້າບໍ່ຊັ້ນຕັດການຄ້າເບິດ, ຕັດໝາກຫົວໃຈມັນໂລດ, ຕັດຫາຍໃຈ, ຕັດລົມຫາຍໃຈມັນ, ຍຶດເງິນຂອງຫວຽດທີ່ຢູ່ໃນອາເມລິກາ, ຍຶດເງິນຂອງຫວຽດໃນຢູໂຣບຈົນໝົດ. ຖ້າຫວຽດບໍ່ຍອມ, ຫວຽດບໍ່ມີທາງເລືອກດອກຄັ້ງນີ້ນະ. ຫວຽດນາມຈະບໍ່ມາລົບອີກ, ເຂົາມີບົດຮຽນແລ້ວ. ຕອນນີ້ຫວຽດນາມມັນຂົ່ມເຫງຢູ່ນັ້ນ, ກໍມັນກໍເວົ້າແລ້ວເດ, ອ້າຍນ້ອງຫວຽດ ບໍ່ໄດ້ເອົາຂອງອ້າຍນ້ອງລາວເດ້. ເອົາເງິນມາຊື້ເອົາໄມ້, ເອົາໃດກໍຊື້ເອົາ 2000 3000, ແຕ່ອ້າຍນ້ອງລາວນີ້ກິນເງິນ. ມັນເວົ້າເດ້, ຫວຽດມັນກໍເວົ້າເດ້. ລັດຖະບານລາວນີ້ບໍ່ດີ, ກິນເງິນ. ອ້າຍນ້ອງຫວຽດນີ້ເອົາເງິນໃຫ້ເດ້, ແຕ່ອ້າຍນ້ອງລາວນີ້ບໍ່ເອົາເງິນໄປສ້າງຖະໜົນ. ມັນວ່າອ້າຍນ້ອງຫວຽດ. ມັນເວົ້າແນວໃດກໍຖືກດອກ, ແຕ່ວ່າຕອນຕໍ່ໄປແລ້ວ ມັນຈະບໍ່ມີການມາຄອບງຳລາວອີກ. ໃນສັນຍາທີ່ມັນເຊັນກັບອາເມລິການັ້ນ ມັນກໍບໍ່ມີສິດ. ນັ້ນແຫຼະ ເຈົ້າຄິດເບິ່ງໂລດ, ລຸງເຄີຍຢູ່ໃນກອງທັບ ໃນໜອງສະພັງ ໃນຫຼັກ 26 ນາຍຮ້ອຍ, ຕອນທ່ຽງມີລາບກິນ, ຕອນແລງກໍມີລາບກິນ, ຕອນເຊົ້າກໍມີສະເຕັກ ມີບຸບເຟ ມີເຂົ້າຈີ່ ມີນ້ຳນົມ. ລຸງຕອນນັ້ນອາຍຸນ້ອຍໆ ຝຶກຢູ່ໜອງສະພັງຫັ້ນນະ, ຢູ່ໜອງສະພັງຫັ້ນນະ, ປາຍປືນ M16 ລາກຂະໜອງຫັ້ນນະ. ຝຶກທະຫານນ້ອຍ 1212 ນັ້ນ, ລຸງຍິງ M16 ຍິງອາກາ ຍິງ B40 ເປັນເບິດ, ແກວ່ງລະເບີດເປັນເບິດ, ຮຽນມາຢ່າງດີ. ລຸງນັ້ນຕັ້ງແຕ່ນ້ອຍໆພຸ້ນ. ບໍ່ຢ້ານດອກແນວນັ້ນນະ, ລຸງຮູ້ຈັກເບິດ. ສ່ວນຈີນບໍ? ຈີນຕ້ອງຖອຍອອກໄປ. ຖ້າຢາກລົບກໍໄດ້ລົບກັບຈີນແນ່ນອນ, ແຕ່ລົບກັບຈີນນັ້ນບໍ່ແມ່ນເຮົາລົບ, ແມ່ນອາເມລິກາລົບ. ຈີນກໍບໍ່ກ້າລົບ, ຈີນບໍ່ຢາກເສຍສົງຄາມ, ບໍ່ຢາກນັ້ນ, ເຂົາກໍຕ້ອງເຈລະຈາກັນ. ຈີນບໍ່ຢາກຖືກກຳລັງສ້າງຂຶ້ນມາ ຊິໄປເຮັດສົງຄາມ ມັນກໍໝຸ່ນປຸ້ຍຕົວະ. ຈີນກໍຮູ້ ຖ້າເຮັດສົງຄາມນະ ປັກກິ່ງຊິກາຍເປັນເຮືອນຜຸເຮືອນພັງບໍ? ບໍ່. ດັ່ງນັ້ນ ໃນພູມິພາກນີ້ ຈີນຕ້ອງຖອຍໄປ, ຕ້ອງຖອຍໄປ. ເຈົ້າຢາກຍຶດໄຕ້ຫວັນ ເຈົ້າກໍໄປລົບໄຕ້ຫວັນ, ແຕ່ເຈົ້າຢ່າມາຍຶດລາວ, ເຈົ້າຢ່າມາຍຶດໄທ, ເຈົ້າຢ່າມາຍຶດຫວຽດນາມ, ເຈົ້າໄປຍຶດໄຕ້ຫວັນເຈົ້າພຸ້ນ. ນີ້ແຫຼະ ມັນຊິມາໃນໄວໆນີ້ແຫຼະ. ຕອນນີ້ອີຕາທຳຍັງວົນວາຍນຳຢູໂຣບ, ວົນວາຍນຳອັນນັ້ນ ຕາເວັນອອກກາງຢູ່, ແຕ່ວ່າກໍພ້ອມໆດຽວກັນ ນະໂຍບາຍມາແລ້ວເນາະ. ບໍ່ດົນດອກ, ຟັງເອົາເດີ ຜູ້ເຈົ້າເດີ. ດັ່ງນັ້ນ ທຸກສິ່ງທຸກຢ່າງ ພີ່ນ້ອງ, ມັນຊິໂປ້ບາດຫຼ້າໝາກແຕງ ຊ້າງໜ່ວຍປາຍຢູ່ບ່ອນວ່າ. ແຕ່ເຮົາບໍ່ໄດ້ກັບມືເປົ່າເນາະ, ນ້ອງ USA ນ້ອງລູກຫຼານທຸກຄົນທີ່ຢູ່ອາເມລິກາເດີ. ນ້ອງຈັນທະວີ, ເຮົາບໍ່ໄດ້ກັບມືເປົ່າ ຍາລຸງໂພ. ເຮົາກັບເມືອດ້ວຍສະຕິປັນຍາ, ເຮົາກັບເມືອດ້ວຍຄວາມຮູ້, ເຮົາກັບເມືອດ້ວຍເສດຖະກິດ, ເຮົາກັບເມືອດ້ວຍອຳນາດ, ເຮົາກັບເມືອດ້ວຍໄດ້ການໜູນຫຼັງ. ເຫັນບໍ່? ຕ່າງກັນກັບແຕ່ກ່ອນ. ແຕ່ກ່ອນເຮົາມາມືເປົ່າ, ບັດເຮົາກັບ ເຮົາກັບມີປັນຍາ, ມີວິຊາຊີບ, ມີຄວາມຮູ້, ມີຄວາມເຂົ້າໃຈ, ມີປະສົບການ. ແຕກຕ່າງກັນປານຟ້າກັບດິນເນາະ. ດັ່ງນັ້ນ ຄົນຢູ່ໃນເມືອງລາວທີ່ເປັນຕຳຫຼວດ, ເປັນທະຫານ, ເປັນໃຜກໍແລ້ວແຕ່, ເປັນພະນັກງານ, ເປັນຂ້າລາຊະການ, ຟັງເອົາໄວ້, ພວກເຈົ້າກໍຕຽມໃຈ, ຕຽມໃຈເປັນໜຶ່ງດຽວກັນ. ຜູ້ໃດຊິມາເຂົ້າພັກການເມືອງນຳລຸງກໍແຕກມາ. ມາ. ເວລານັ້ນຈະປະກາດ, ຫຼັງຈາກ 6 ເດືອນຍຶດອຳນາດໄປແລ້ວ, ປະກາດໃຫ້ມີພັກການເມືອງ, ແຕ່ບໍ່ໃຫ້ມີພັກຄອມມິວນິດ. ຊື່ພັກນັ້ນພັກນີ້ໄດ້ ແຕ່ບໍ່ໃຫ້ມີພັກຄອມມິວນິດ ແລະ ທຸງຄອມມິວນິດກໍຈະບໍ່ມີອີກ. ຈະມີທຸງພະນາຈັກລາວ, ກາເດືອນມີຢູ່ທຸງພັກ. ເຂົາຢາກເປັນພັກກາເດືອນພັກໄດ້ ແຕ່ບໍ່ແມ່ນພັກຄອມມິວນິດ.